ສານຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເນື່ອງໃນໂອກາດລະນຶກວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ 2025 ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈກັນເພື່ອຢຸດການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ. ເນື່ອງໃນໂອກາດວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ ຄົບຮອບ 26 ປີ 25 ພະຈິກ 1999 25 ພະຈິກ 2025 ບັນດາປະເທດໃນທົ່ວໂລກ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສ້າງຂະບວນການລະນຶກວັນດັ່ງກ່າວ. ສຳລັບປີນີ້ ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈກັນ ຢຸດການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໃນນາມຕາງໜ້າໃຫ້ພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງອັນສະໜິດສະໜົມມາຍັງພໍ່ແມ່ປະຊາຊົນ, ເພື່ອນມິດສະຫາຍ ແລະ ພະນັກງານລັດຖະກອນໃນຂອບເຂດທົ່ວປະເທດ. ຖືໂອກາດນີ້ເປັນການຢັ້ງຢືນຄືນເຖິງມານະຈິດທາງການເມືອງ ແລະ ຄວາມໝາຍໝັ້ນອັນແຮງກ້າຂອງລັດຖະບານລາວ ຮ່ວມກັບວົງຄະນະຍາດສາກົນໃນການລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ. ພ້ອມນັ້ນກໍເປັນໂອກາດດີທີ່ຈະໄດ້ພ້ອມກັນທົບທວນ ແລະ ສັງເກດຕີລາຄາຄືນກ່ຽວກັບຜົນສຳເລັດ, ຂໍ້ຄົງຄ້າງ ແລະ ສິ່ງທີ່ທ້າທາຍໃນການຈັດຕັ້ງປະຕິບັດວຽກງານການປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງທີ່ສາມາດເກີດຂຶ້ນໄດ້ໃນຫຼາຍຮູບການ ແລະ ຜ່ານຫຼາຍຊ່ອງທາງ, ໂດຍສະເພາະໃນສັງຄົມທີ່ນັບມື້ຫັນໄປສູ່ລະບົບດິຈິຕອນ. ປັດຈຸບັນ ທົ່ວໂລກກຳລັງຢູ່ໃນຍຸກສະໄໝຂອງຄວາມກ້າວໜ້າທາງດ້ານເຕັກໂນໂລຊີ ເພື່ອອຳນວຍຄວາມສະດວກໃນການຕິດຕໍ່ສື່ສານ, ການສຶກສາ, ການຄ້າ ແລະ ອື່ນໆ ທີ່ເປັນປະໂຫຍດຕໍ່ສັງຄົມ ແລະ ການພັດທະນາ. ແຕ່ໃນເວລາດຽວກັນ, ການປ່ຽນແປງທາງດ້ານເຕັກໂນໂລຊີ ແລະ ການເຕີບໂຕຢ່າງໄວວາຂອງປັນຍາປະດິດ ກໍກຳລັງສ້າງຄວາມສ່ຽງໃໝ່ ແລະ ເພີ່ມຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງຢ່າງຕໍ່ເນື່ອງ, ເຊັ່ນ ການນຳໃຊ້ເຕັກໂນໂລຊີເພື່ອການສະແຫວງຫາຜົນປະໂຫຍດ ເປັນຕົ້ນ ການຕິດຕາມ, ລົບກວນ, ການສົ່ງຮູບພາບສ່ວນຕົວທີ່ບໍ່ໄດ້ຮັບຄວາມຍິນຍອມ, ຂົ່ມຂູ່ທາງອອນລາຍ, ຮູບພາບປອມລາມົກອະນາຈານທີ່ໄດ້ສ້າງດ້ວຍ AI, ຮູບພາບວິດີໂອ ແລະ ສຽງທີ່ຖືກດັດແປງດ້ວຍດິຈິຕອລ, ຄຳເວົ້າທີ່ໃສ່ຮ້າຍປ້າຍສີ ແລະ ການໃຊ້ຂໍ້ມູນທີ່ບໍ່ຖືກຕ້ອງໃນເວທີສື່ສັງຄົມອອນລາຍ ແລະ ອື່ນໆ. ການກະທຳເຫຼົ່ານີ້ບໍ່ພຽງແຕ່ເກີດຂຶ້ນທາງອອນລາຍ, ແຕ່ຍັງນຳໄປສູ່ຄວາມຮຸນແຮງໃນຊີວິດຈິງ ເຊັ່ນ ການບັງຄັບ, ການລ່ວງລະເມີດທາງເພດ, ໄປເຖິງການຄາດຕະກຳແມ່ຍິງ ແລະ ເດັກຍິງ. ຄວາມອັນຕະລາຍເຫຼົ່ານີ້ສາມາດແກ່ຍາວ ແລະ ສົ່ງຜົນກະທົບຢ່າງຫຼວງຫຼາຍຕໍ່ຊີວິດ, ຊັບສິນ, ສຸຂະພາບ, ສະຫວັດດີພາບ ແລະ ຄວາມປອດໄພຂອງຜູ້ຖືກເຄາະຮ້າຍ. ພ້ອມນັ້ນໄດ້ມີການໂຄສະນາເຜີຍແຜ່ໃນການນຳໃຊ້ສື່ສັງຄົມອອນລາຍທີ່ຖືກຕ້ອງ, ໃຫ້ຄຳແນະນຳ, ຂໍ້ມູນ ແລະ ໃຫ້ຄຳປຶກສາກ່ຽວກັບຄວາມຮຸນແຮງທາງອອນລາຍ ແລະ ໃຫ້ການຊ່ວຍເຫຼືອຜູ້ເຄາະຮ້າຍທີ່ຖືກຄວາມຮຸນແຮງຜ່ານທາງອອນລາຍ. ພ້ອມນັ້ນ, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງມາຍັງທຸກຂະແໜງການ, ບໍລິສັດທີ່ໃຫ້ການບໍລິການດ້ານເຕັກໂນໂລຊີ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການບໍ່ສັງກັດລັດຖະບານ ແລະ ອົງການຈັດຕັ້ງທາງສັງຄົມ ຮ່ວມກັນໃນການກຳນົດມາດຕະການ ແລະ ສະໜອງຊັບພະຍາກອນທີ່ຈຳເປັນ ເພື່ອປ້ອງກັນ ແລະ ແກ້ໄຂຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງຜ່ານທາງດິຈິຕອນ ດ້ວຍການສ້າງຄວາມຮັບຮູ້, ເຂົ້າໃຈ ແລະ ປັບຕົວໃນການນຳໃຊ້ນະວັດຕະກຳດິຈິຕອນໃຫ້ແມ່ຍິງ, ເດັກນ້ອຍ ແລະ ທຸກພາກສ່ວນໃນສັງຄົມ. ກຳນົດການນຳໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງດ້ວຍຮູບແບບດິຈິຕອນ ດ້ວຍຄວາມຜິດທາງອາຍາ, ສ້າງຄວາມເຂັ້ມແຂງໃຫ້ກັບຂະແໜງການບັງຄັບໃຊ້ກົດໝາຍໃນການສືບສວນສອບສວນ ແລະ ດຳເນີນຄະດີ ເພື່ອສາມາດນຳເອົາຜູ້ກະທຳຜິດມາລົງໂທດຕາມກົດໝາຍ, ພ້ອມທັງສ້າງຄວາມເຂັ້ມແຂງໃຫ້ກັບທຸກພາກສ່ວນທີ່ຮັບຜິດຊອບຊ່ວຍເຫຼືອຜູ້ເຄາະຮ້າຍ ໃຫ້ສາມາດໃຫ້ການບໍລິການຢ່າງມີປະສິດທິພາບ ແລະ ຍຸຕິທຳ. ພາກສ່ວນທີ່ກ່ຽວຂ້ອງຂອງລັດ ແລະ ເອກະຊົນ ຮ່ວມກັນໃນການຄົ້ນຄວ້າ, ສ້າງນິຕິກຳ ແລະ ມາດຕະການທີ່ເໝາະສົມໃນການຄຸ້ມຄອງ, ຕິດຕາມການນຳໃຊ້ລະບົບດິຈິຕອນ ເປັນຕົ້ນ ຈັນຍາບັນ, ການຄຸ້ມຄອງທາງດ້ານເນື້ອຫາ ແລະ ການໃຫ້ຄຳປຶກສາຕໍ່ກັບຜູ້ບໍລິການ.